ທາງພຸ້ນເພິ່ນກໍກຳລັງຂາຍນ້ຳ ພີ່ນ້ອງເອີຍເນາະ. ນີ້ແຫຼະບ່ອນທີ່ວ່າເປັນເຮືອນຫຼັງສຸດທ້າຍ ແລ້ວກໍບໍ່ມີໃຜຢາກມາເນາະ ພີ່ນ້ອງເນາະ. ນະຕອນນີ້ກໍ ອັນນີ້ເປັນປາຊາຫວຽດເດີ ພີ່ນ້ອງເດີ. ອັນນີ້ເປັນປາຊາຫວຽດນາມນີ້ ພີ່ນ້ອງເອີຍ ປາຊາຫວຽດ ສຸສານ. ໄດ້ຂ່າວແວ່ວໆມາວ່າ ເຈົ້າເຄີຍມີຜົວ ຈັກຜູ້ໃດ ຈັກຊິແມ່ນເລື່ອງແທ້ຫຼືບໍ່ແທ້ກໍຍັງບໍ່ຮູ້ເດີ ພີ່ນ້ອງເດີ. ກະບາງເທື່ອຊາວບ້ານຄົນນັ້ນຊິອິດສາມິດສະຍາຂອງທີ່ວ່າທາງທີມງານເຮົາເຂົ້າໄປຊ່ວຍເຫຼືອ ແລ້ວກໍຢາກເວົ້າຫັ້ນນະ ຫຼືວ່າເພິ່ນມີຄວາມໃນໃຈນຳກັນບໍ ຫຼືວ່າແນວໃດເນາະ ພີ່ນ້ອງເນາະ. ເພິ່ນມາເລົ່າສູ່ບ່າວນິວຟັງແນວນີ້ ພີ່ນ້ອງເອີຍເນາະ ມາເລົ່າສູ່ບ່າວນິວຟັງວ່າ ນ້ອງນ້ອຍນີ້ຫາເຄີຍມີຜົວມາກ່ອນແລ້ວວ່າຊັ້ນຫັ້ນນະ ເຄີຍມີຜົວວ່າ ກຳລັງຜູກຂໍ້ຕໍ່ແຂນບໍ ຫຼືແນວໃດ ຜູກຂໍ້ຕໍ່ແຂນແລ້ວບໍ ແລະຄ່າດອງນີ້ແພງເກີນວ່າຊັ້ນ ແລະຜູ້ບ່າວງຽບປະເລີຍວ່າຊັ້ນຫັ້ນນະ ປະມານນີ້. ແຕ່ບ່າວນິວກໍເຊື່ອແດ່ບໍ່ເຊື່ອແດ່ແຫຼະ ພີ່ນ້ອງເອີຍເນາະ ເພາະວ່າຮູ້ໜ້າບໍ່ຮູ້ໃຈຫັ້ນແຫຼະ ຄືວ່າແຫຼະ ພີ່ນ້ອງເອີຍເນາະ. ກະບ່າວນິວກໍຢາກຖາມນ້ອງເພິ່ນຢູ່ ແຕ່ວ່າຢ້ານນ້ອງເພິ່ນເສຍໃຈນະ ວ່າເຮົາຊິໄປຖາມນ້ອງເພິ່ນແນວນັ້ນຫັ້ນນະ. ແຕ່ວ່າໄດ້ຍິນທາງບ່າວລີຖາມນີ້ກໍໂອເຄ ດຽວບ່າວນິວຊິຖາມເບິ່ງເນາະ ພີ່ນ້ອງເນາະ ມັນເປັນຕາມຄືເພິ່ນວ່າບໍ່ຫັ້ນນະ ພີ່ນ້ອງເອີຍເນາະ. ເລື່ອງທີ່ວ່າເຄີຍມີຜົວ ແລະສາເຫດທີ່ວ່າຜົວປະຫາ ສາເຫດທີ່ວ່າຜົວປະນະ ຍ້ອນວ່າແມ່ນ້ອງນ້ອຍນີ້ນະ ເອີ້ນຄ່າດອງແພງເກີນໂພດວ່າຊັ້ນຫັ້ນນະ. ແຕ່ວ່າຊາວບ້ານຄົນນັ້ນນະ ບ່າວນິວກະບໍ່ຈື່ໜ້າເພິ່ນເດີ ພີ່ນ້ອງເດີ. ບ່າວນິວໜ້າຈະໄດ້ຍິນຢູ່ໃນບ່ອນ ໄດ້ແວ່ວໆມາຊະເນາະ ພີ່ນ້ອງເນາະ. ໄດ້ຍິນມາຈາກແຖວຕະຫຼາດນັ້ນແຫຼະ ພີ່ນ້ອງເອີຍເນາະ ແວ່ວໆມາແຖວນັ້ນແຫຼະ. ເຮົາກໍບໍ່ຮູ້ວ່າເພິ່ນອິດສາມິດສະຍານ້ອງນ້ອຍບໍ່ຫັ້ນນະ ຫຼືວ່າແນວໃດ ຫຼືວ່າມີຄວາມໃນໃຈກັນບໍ່ ທີ່ວ່າມາເວົ້າແນວນີ້ຫັ້ນນະ ຫຼືວ່າໃສ່ຮ້າຍນ້ອງນ້ອຍບໍ່ ເຮົາກໍບໍ່ຮູ້ ພີ່ນ້ອງເອີຍເນາະ. ແຕ່ວ່າບ່າວນິວກໍມາເລົ່າສູ່ພີ່ນ້ອງຟັງຕາມທີ່ບ່າວນິວໄດ້ຍິນມາເນາະ ພີ່ນ້ອງເນາະ. ອ້າວ ພີ່ນ້ອງເອີຍ ກາບທັກທາຍສະບາຍດີເດີ ພີ່ນ້ອງເອີຍເນາະ. ທັກທາຍສະບາຍດີຢູ່ບ່ອນທີ່ທຸກຄົນບໍ່ຢາກມາເນາະ ພີ່ນ້ອງເນາະ. ບ່ອນທີ່ວ່າບໍ່ຢາກມາ ແຕ່ກໍຕ້ອງໄດ້ມາຫັ້ນແຫຼະ ພີ່ນ້ອງເອີຍເນາະ. ເຮັດຈັ່ງໃດຊັ້ນນະ ພີ່ນ້ອງເອີຍ ທຸກຄົນຕ້ອງໄດ້ມາ ແຕ່ວ່າຕອນມີຊີວິດຢູ່ນີ້ບໍ່ຢາກມາເນາະ ພີ່ນ້ອງເນາະ. ແຕ່ຈັ່ງໃດມັນກໍເປັນເຮືອນຫຼັງສຸດທ້າຍທີ່ວ່າທຸກຄົນຕ້ອງໄດ້ມາເນາະ ພີ່ນ້ອງເນາະ. ເຖິງທີ່ວ່າມາບໍ່ແມ່ນສະຖານທີ່ດຽວກັນ ກໍຕ້ອງໄດ້ມາຊື່ນີ້ເນາະ ພີ່ນ້ອງເນາະ. ພີ່ນ້ອງເອີຍ ມາມື້ນີ້ກະເປີດຄລິບມາກໍມີເລື່ອງສະຫຼົດໃຈເນາະ ພີ່ນ້ອງເນາະ ເລື່ອງຄວາມເປັນຄວາມຕາຍ ພີ່ນ້ອງເອີຍ. ບໍ່ມີໃຜຢາກໃຫ້ມັນເກີດ ແຕ່ວ່າມັນເກີດຂຶ້ນມາແລ້ວ ເຮົາກໍຕ້ອງມາສົ່ງທາງ ພີ່ນ້ອງເອີຍເນາະ ມາສົ່ງເພິ່ນຂຶ້ນສະຫວັນຊັ້ນຟ້າ ພີ່ນ້ອງເອີຍ. ເອົານະ ຕອນນີ້ທາງບ່າວນິວກໍເດີນທາງມາກັບບ່າວຈອດສອງຄົນເດີ ພີ່ນ້ອງເດີເນາະ. ນີ້ເດ້ ສະບາຍດີປ້າລຸງເພິ່ນແດ່. ພາກັນໃສ່ຊຸດດຳ ພີ່ນ້ອງເອີຍ ເພິ່ນເນາະ. ບັດນີ້ໃສ່ຊຸດຂາວ ຊຸດບໍ່ມີລະ ຊັກໝົດລະ. ກະບ່າວນິວກະບໍ່ເວົ້າອ້ອມຄ້ອມແລ້ວເນາະ ພີ່ນ້ອງເນາະ ກະຊິບອກພີ່ນ້ອງເລີຍເນາະ ພີ່ນ້ອງເນາະ. ບ່າວນິວກໍບໍ່ໄດ້ອອກວຽກເດີ ພີ່ນ້ອງເດີ ມື້ນີ້ເນາະ. ຊ່ວງນີ້ກໍຂາດວຽກຫຼາຍໆ ພີ່ນ້ອງເອີຍເນາະ. ນອກຈາກວ່າຕິດພາລະກິດເນາະ ຫຼືວ່າວຽກງານການສ້າງນີ້ແຫຼະ ພີ່ນ້ອງເອີຍເນາະ ມັນຫຼາຍຢ່າງຫຼາຍແນວໂພດ ເລີຍວ່າມໍລະສຸມຊ່ວງນີ້ ພີ່ນ້ອງເອີຍ. ເຮັດວຽກແຕ່ບໍ່ໄດ້ເງິນຊ່ວງນີ້ ມີແຕ່ວຽກບໍ່ມີເງິນ ພີ່ນ້ອງເອີຍເນາະ. ໜຶ່ງກະເລື່ອງເຈັບປ່ວຍ ພີ່ນ້ອງເອີຍ ສອງກະຈັ່ງໃດຫຼາຍຢ່າງ ພີ່ນ້ອງເອີຍເນາະ ເລື່ອງບໍ່ໄດ້ອັນນັ້ນກໍໄດ້ ຊິອອກວຽກກໍເມື່ອຍແດ່ ຂີ້ຄ້ານແດ່ແຫຼະ ພີ່ນ້ອງເອີຍ ມັນເຈັບມັນເປັນ ພີ່ນ້ອງເອີຍ. ກະສາເຫດມື້ນີ້ທີ່ວ່າບ່າວນິວບໍ່ໄດ້ອອກວຽກ ກະບ່າວນິວມາ ສົ່ງສະການ ຫຼືວ່າມາປົງສົບເດີພີ່ນ້ອງເດີ ຢູ່ທີ່ປ່າຊ້າຫຼວງເນາະພີ່ນ້ອງເນາະ ຫຼືວ່າປ່າຊ້າເຊໂນນີ້ແຫຼະພີ່ນ້ອງເອີຍເນາະ. ກະເປັນບ່ອນໜຶ່ງທີ່ວ່າທຸກຄົນທີ່ບໍ່ຢາກມາຫັ້ນແຫຼະ ຄືວ່ານິວເວົ້າຫັ້ນແຫຼະ ແຕ່ມັນກໍຕ້ອງໄດ້ມາ. ເບິ່ງເດີພີ່ນ້ອງ ດຽວຊິເປີດບັນຍາກາດໃຫ້ເບິ່ງ ມັບພຸ້ນນະພີ່ນ້ອງເອີຍ. ທາງພຸ້ນເພິ່ນກໍກຳລັງຂາຍນ້ຳພີ່ນ້ອງເອີຍເນາະ. ນີ້ແຫຼະບ່ອນທີ່ວ່າເປັນເຮືອນຫຼັງສຸດທ້າຍ ແລ້ວກໍບໍ່ມີໃຜຢາກມາເນາະພີ່ນ້ອງເນາະ. ນະຕອນນີ້ກໍ ອັນນີ້ເປັນປ່າຊ້າຫວຽດເດີພີ່ນ້ອງເດີ. ອັນນີ້ເປັນປ່າຊ້າຫວຽດນາມນີ້ພີ່ນ້ອງເອີຍ ປ່າຊ້າຫວຽດ ສຸສານຊາວຫວຽດພີ່ນ້ອງເອີຍ ຊາວຫວຽດນາມເນາະພີ່ນ້ອງເນາະ. ແຕ່ວ່າອັນນັ້ນນະແມ່ນຂອງປ່າຊ້າຫຍັງເດ້ເນາະພີ່ນ້ອງເນາະ ລືມລະ. ເພິ່ນບໍ່ມີປ້າຍໂຕນີ້ ແຕ່ວ່າບໍ່ມີໃຜໃຊ້ປານໃດໂຕນີ້. ຄະແນນວ່າໃຊ້ດຸໃນບ້ານເຮົາກະໂຕນີ້ພີ່ນ້ອງເອີຍ ໂຕນີ້ ຊື່ກະປ່າຊ້າອີ່ຫຍັງນີ້ ຫຼວງເຊໂນເນາະພີ່ນ້ອງເນາະ. ມື້ນີ້ກະພາພີ່ນ້ອງສຸສານພີ່ນ້ອງເອີຍ ບໍ່ແມ່ນວ່າທ່ຽວພີ່ນ້ອງເອີຍເນາະ ພາພີ່ນ້ອງມາເບິ່ງ ຫຼືວ່າມາແຈ້ງຂ່າວ ແຈ້ງຂ່າວ FC ເຮົາເນາະພີ່ນ້ອງເນາະ. ຢ້ານວ່າເປັນຫຍັງບັດນີ້ຄືບໍ່ລົງຄລິບເນາະພີ່ນ້ອງເນາະ. ອັນນີ້ກໍແມ່ນມາສົ່ງສະການຂອງພໍ່ບ່າວໂດ້ເນາະພີ່ນ້ອງເນາະ. ບ່າວໂດ້ເພິ່ນກໍເຮັດຢູທູບຄືກັນນີ້ແຫຼະ ເປັນອ້າຍຜູ້ໜຶ່ງທີ່ວ່າເປັນອ້າຍຮັກກັບບ່າວນິວເນາະພີ່ນ້ອງເນາະ ເປັນທີ່ວ່າເຄີຍລຶ້ງເຄີຍກັນເນາະພີ່ນ້ອງເນາະ ກໍເລີຍວ່າມາຖິ້ມປະບໍ່ໄດ້ພີ່ນ້ອງເອີຍ. ອັນທີ່ຈິງເພິ່ນກໍເສຍຫຼາຍມື້ແລ້ວ ສາມມື້ແລ້ວພີ່ນ້ອງເອີຍ ອັນນີ້ມື້ທີສາມ ກໍພໍດີວ່າບ່າວນິວມາມື້ແລກ ມື້ແລກ ມື້ສອງບໍ່ໄດ້ມາພີ່ນ້ອງເອີຍ ບໍ່ໄດ້ມາເຮືອນດີເນາະ. ແລ້ວພໍດີມື້ນີ້ເປັນມື້ສຸດທ້າຍ ສົ່ງເພິ່ນຂຶ້ນສະຫວັນພີ່ນ້ອງເອີຍ ກໍເລີຍເສຍສະຫຼະເວລາມາພີ່ນ້ອງເອີຍ ປະກັນບໍ່ໄດ້ພີ່ນ້ອງເນາະ. ເອົາ ພີ່ນ້ອງເອີຍ ເອົາເນາະພີ່ນ້ອງເນາະ ແລ້ວກໍບ່າວນິວມີເລື່ອງອີກເລື່ອງໜຶ່ງເນາະພີ່ນ້ອງເນາະ ທີ່ມາແຈ້ງພີ່ແຈ້ງນ້ອງອີກເທື່ອໜຶ່ງພີ່ນ້ອງເອີຍ. ອີ່ຫຍັງນີ້ພີ່ນ້ອງເອີຍ ພີ່ນ້ອງອາດຈະຄຸ້ນເຄີຍເນາະພີ່ນ້ອງເນາະ ໄປກວດອີກແລ້ວພີ່ນ້ອງເອີຍ. ແລ້ວຜົນກວດອອກມາກະ ປຶບ ຄືເກົ່າພີ່ນ້ອງເອີຍ ຍັງບໍ່ດີຄືເກົ່າເນາະພີ່ນ້ອງເນາະ. ກວດຄືເກົ່າ ເສຍເງິນຄືເກົ່າ ແຕ່ຍັງບໍ່ດີຄືເກົ່າພີ່ນ້ອງເອີຍ ມີແຕ່ແນວຄືເກົ່າໝົດ. ນີ້ ຕາຍແລ້ວ ກວດເທື່ອໜຶ່ງບໍ່ແມ່ນຖືກພີ່ນ້ອງເອີຍເນາະ. ຕົ້ມມີແກ່ເດ້ ນາຊິດີຖືວ່າໝົດເພິ່ນເນາະ. ຢູ່ໜ້າລົດນີ້ ເດັກນ້ອຍພີ່ນ້ອງເພິ່ນມາຢອກ. ເປັນຫຍັງເນາະພີ່ນ້ອງເນາະ ຄືບ່າວນິວມາຖ້າຢູ່ປ່າຊ້າເນາະພີ່ນ້ອງເນາະ ກະມາຖ້າຢູ່ໂຮມພີ່ນ້ອງເອີຍເນາະ ກະຢູ່ເຮືອນເພິ່ນກະມັນຢາກຮ້ອນຢູ່ ແລ້ວກະເລີຍມາຖ້າຢູ່ພີ້ພີ່ນ້ອງເອີຍເນາະ. ກະເລີຍມາຖ້າສົ່ງຢູ່ພີ້ເອົາເນາະ ພໍດີວ່າເອົາ ເພິ່ນລົດຂາຍນ້ຳ ຫຼືວ່າລົດແຈກນ້ຳຫັ້ນແຫຼະພີ່ນ້ອງເອີຍເນາະ ເພິ່ນມາກ່ອນ ກະເລີຍມາຖ້ານຳເພິ່ນພີ່ນ້ອງເອີຍ. ເວົ້າງ່າຍຢູ່ພຸ້ນກະບໍ່ມີວຽກຫຍັງແລ້ວ ມີແຕ່ຍາດຕິພີ່ນ້ອງເພິ່ນຈັດການເນາະພີ່ນ້ອງເນາະ ມີແຕ່ຍາດຕິພີ່ນ້ອງເພິ່ນຈັດການເລື່ອງຄູບາອາຈານເນາະພີ່ນ້ອງເນາະ ເພິ່ນມາສູດມາຫຍັງກະມີແຕ່ຍາດຕິພີ່ນ້ອງ ທາງເຮົາກະໝົດແລ້ວວຽກ ໝົດເຮົາກະບໍ່ມີຫຍັງຫຼາຍດອກ ມີແຕ່ຈັດໂຕະຈັດຕັ່ງພີ່ນ້ອງເອີຍ ບໍ່ມີຫຍັງ ນັ້ນນີ້ແຫຼະ ເລັກໆນ້ອຍໆ ໝົດເຮົາກະໄດ້ເນາະ ແລະກາຍນັ້ນກະເປັນເລື່ອງຂອງຄອບຄົວເພິ່ນ ໄປຈັດການເນາະ ຄັນເຮົາຊິໄປເຮັດກະ ເຮົາບໍ່ຮູ້ຫຼັກຮູ້ລອຍມັນພີ່ນ້ອງເອີຍ ເລີຍມາຖ້າຢູ່ພີ້ເອົາພີ່ນ້ອງເອີຍ. ຊິເຄື່ອນແລ້ວບໍ່ເນາະ ສົມເນາະ? ຈັກໂມງລະ? 2 ໂມງ 47. ເລື່ອງເຈັບເລື່ອງເປັນ ບ່າວນິວກໍຍັງບໍ່ໄດ້ໄຄເລີຍນະພີ່ນ້ອງເອີຍ ຄືເກົ່າ. ເນາະ ເພິ່ນເຮັດແບບນີ້ໄດ້ຈັ່ງໃດເນາະ ມັນຄືອັນໃດເຈົ້າວະ ເຈົ້າເບິ່ງຮູ້ບໍ່ ມັນເປັນຫຍັງນີ້ເຮີ້ຍ? ເບິ່ງບໍ່ເປັນ. ອ້າຍແອມມືດຕຶບ ຈັກອີ່ຫຍັງອີ່ຫຍັງ ແນມເຫັນອີ່ຫຍັງເນາະ ບໍ່ຮູ້ຊັ້ນຮູ້ສ່ວນຈັກວິ. ນີ້ແຫຼະ. ອັນໃດເຮີ້ຍ? ຫຶ? ບໍ່? ຮະ? ອີ່ຫຍັງ? ບໍ່? ຈະເວົ້າຫຍັງ? ໄປໃສເດ? ອີ່ຫຍັງ? ບໍ່? ອີ່ຫຍັງ? ບໍ່? ອີ່ຫຍັງ? ເຮັດຫຍັງ? ເຮັດຫຍັງ? ຫຶ? ບໍ່? ເຮັດຫຍັງ? ບໍ່? ເຮັດຫຍັງ? ພາກັນເຮັດຫຍັງອັນນີ້ນະ? ພາກັນເຮັດຫຍັງອັນນີ້? ຫາເງິນ. ໂອ້ ຮູ້ຈັກຫາເງິນອີກ ຊ່ຳນີ້ກໍໄດ້. ຫາແນວໃດນະ? ເວົ້າມາເລົ່າສູ່ກັນຟັງເບິ່ງດູ. ເວົ້າມາພີ້ ມາພີ້. ເວົ້າ ພາກັນຫາເງິນແນວໃດອັນນີ້? ຮະ? ເວົ້າ ຫາເງິນແນວໃດເຮີ້ຍ? ຕົກ ໄປແລ້ວ ພາກັນມາຫາເງິນວ່າຊັ້ນ. ຫາແນວໃດເດພີ່ນ້ອງເອີຍ ມີແຕ່ທະເນອັນກະດູກຫັ້ນແລ້ວດຽວນີ້ເນາະ. ເພາະວ່າຢູ່ແຖວນີ້ນະ ເພິ່ນຊິແບບວ່າ ແບບວ່າຈັ່ງໃດພີ່ນ້ອງເອີຍ ເວລາເຮົາຈູດເຮົາເຜົາແລ້ວຫັ້ນນະ ແລ້ວມັນມີເງິນມີຄຳຢູ່ໃນກະໂຕກເນາະ ແມ່ນບໍ່? ແລ້ວເດັກນ້ອຍຊຸມນີ້ແຫຼະພີ່ນ້ອງເອີຍເນາະ ເພິ່ນຊິໄປຫາເກັບເອົາເງິນໃນອັນນັ້ນຫັ້ນນະ. ເພິ່ນບໍ່ຢ້ານເດ້ພີ່ນ້ອງເອີຍ ຄົນແຖວນີ້ ເພິ່ນລຶ້ງເພິ່ນຊິນລະ. ຂີ້ດື້ເນາະ. ໄປແມ່ ໄປແມ່ ໄປ ອອກ ຂ້ອຍຂັບລົດອອກແລ້ວນີ້ ໄປ. ດື້ເລີຍ ງັດແງະລົດບ່າວນິວພີ່ນ້ອງເອີຍ ບາດນີ້. ຈັບເອົາເພິ່ນໄປຂັງເບິ່ງ ໄປງັດຖັງນ້ຳມັນພີ່ນ້ອງເອີຍ. ຊັ້ນແຫຼະເນາະພີ່ນ້ອງເນາະ ບັດນີ້ກໍມາແຈ້ງຂ່າວ FC ວ່າເປັນຫຍັງຄືບໍ່ໂພສຄລິບລົງວ່າຊັ້ນ. ກໍປະມານນີ້ແຫຼະພີ່ນ້ອງເອີຍ ຍັງຕິດວຽກຢູ່ເນາະພີ່ນ້ອງເນາະ. ຖ້າມີໂອກາດກໍຊິແລ່ນໄປຫານ້ອງນ້ອຍ ຄືວ່າ ເວົ້າເລີຍກັນເນາະພີ່ນ້ອງເນາະ ທີ່ບໍລີຖາມມື້ວານນີ້ເນາະພີ່ນ້ອງເນາະ ເລື່ອງນ້ອງນ້ອຍເຄີຍມີຜົວບໍ່ຫັ້ນນະພີ່ນ້ອງເອີຍ. ບັດນີ້ກໍສົງໄສຄືກັນເນາະພີ່ນ້ອງເນາະ ເພາະວ່າມີໄດ້ຍິນມາແວ່ວໆ ຄົນໃນບ້ານພີ່ນ້ອງເອີຍເນາະ ເພິ່ນກະໄດ້ເວົ້າວ່າ ທາງນ້ອງນ້ອຍນີ້ເຄີຍມີຜົວວ່າຊັ້ນ ເປັນແມ່ຮ້າງວ່າ ຜົວປະ ປະມານນີ້ແຫຼະພີ່ນ້ອງເອີຍເນາະ. ແຕ່ບ່າວນິວກໍບໍ່ແນ່ໃຈນະ ກໍຍັງບໍ່ໄດ້ຖາມນ້ອງເພິ່ນຈັກເທື່ອ ໜ້າໄມຫຼັງໄມກໍຍັງບໍ່ເຄີຍຖາມຈັກເທື່ອເນາະພີ່ນ້ອງເນາະ. ແລ້ວກໍມື້ວານນີ້ທາງບ່າວລີເພິ່ນໄດ້ຖາມເນາະພີ່ນ້ອງເນາະ ດຽວເບິ່ງກ່ອນ ເພິ່ນໄດ້ຖາມວ່າ ນ້ອງນ້ອຍເຄີຍມີຜົວມາແລ້ວບໍ່ ວ່າຊັ້ນຫັ້ນນາພີ່ນ້ອງເອີຍ. ດຽວເບິ່ງເດີພີ່ນ້ອງເດີ ນີ້ນະ. ອ້າຍໄດ້ຍິນຂ່າວແວ່ວໆມາວ່າ ເຈົ້າເຄີຍມີຜົວແມ່ນບໍ່? ປະເດັນເລື່ອງນ້ອງນ້ອຍເຄີຍມີຜົວບໍ່ເນາະພີ່ນ້ອງເນາະ ກະທາງບ່າວນິວເນາະພີ່ນ້ອງເນາະ ກະໄດ້ຍິນທາງຊາວບ້ານພີ່ນ້ອງເອີຍເນາະ ເພິ່ນກະເວົ້າມາເນາະພີ່ນ້ອງເນາະ ວ່ານ້ອງນ້ອຍນີ້ເຄີຍມີຜົວ ແລ້ວກະເຄີຍ ອີ່ຫຍັງ ເຄີຍ ຄີຍມີຜົວ ແລະ ທັງແມ່ນ້ອງນ້ອຍນີ້ເອງວ່າ ເອີ້ນຄ່າດອງແພງໂພດວ່າຊັ້ນຫັ້ນນະ. ແຕ່ບ່າວນິວກໍບໍ່ຮູ້ເດີພີ່ນ້ອງເດີວ່າ ມັນແມ່ນເລື່ອງແທ້ບໍ່ເນາະ. ບາງເທື່ອກໍເປັນຊາວບ້ານຄົນນັ້ນກໍ ບາງເທື່ອອິດສາມິດສະຍາກໍມີເນາະພີ່ນ້ອງເນາະ. ບ່າວນິວກໍບໍ່ຮູ້ ຄັນວ່າຊິແມ່ນເລື່ອງຈິງກໍຕ້ອງຖາມກັບປາກເພິ່ນອີກເທື່ອໜຶ່ງເນາະພີ່ນ້ອງເນາະ. ຖ້າວ່າບ່າວນິວໄດ້ໄປກໍຊິຖາມເບິ່ງເພິ່ນອີກ. ກະບ່າວນິວກໍສົງໄສຢູ່ພີ່ນ້ອງເອີຍເນາະ ເພາະວ່າເພິ່ນເວົ້າສູ່ບ່າວນິວຟັງຫັ້ນແຫຼະພີ່ນ້ອງເອີຍ. ຢູ່ດີໆເພິ່ນກໍຍ່າງມາຖາມວ່ານັ້ນນີ້ຫັ້ນນະພີ່ນ້ອງເອີຍ. ແລ້ວບ່າວນິວກໍຟັງເພິ່ນວ່າເນາະພີ່ນ້ອງເນາະ ຈັກຜູ້ໃດ ຈັກຊິແມ່ນເລື່ອງແທ້ຫຼືບໍ່ແທ້ກໍບ່າວນິວບໍ່ຮູ້ເດີພີ່ນ້ອງເດີ. ກະບາງເທື່ອຊາວບ້ານຄົນນັ້ນຊິອິດສາມິດສະຍາຂອງທີ່ວ່າທາງທີມງານເຮົາເຂົ້າໄປຊ່ວຍເຫຼືອ ແລ້ວກໍຢາກເວົ້າຫັ້ນນະ ຫຼືວ່າເພິ່ນມີຄວາມໃນໃຈນຳກັນບໍ ຫຼືວ່າແນວໃດເນາະພີ່ນ້ອງເນາະ. ເພິ່ນມາເລົ່າສູ່ບ່າວນິວຟັງແນວນີ້ພີ່ນ້ອງເອີຍເນາະ ມາເລົ່າສູ່ບ່າວນິວຟັງວ່າ ນ້ອງນ້ອຍນີ້ຫາກເຄີຍມີຜົວມາກ່ອນແລ້ວວ່າຊັ້ນຫັ້ນນະ ເຄີຍມີຜົວວ່າ ກຳລັງຜູກຂໍ້ຕໍ່ແຂນບໍ ຫຼືແນວໃດ ຜູກຂໍ້ຕໍ່ແຂນແລ້ວບໍ ແລະຄ່າດອງນີ້ແພງເກີນວ່າຊັ້ນ ແລະຜູ້ບ່າວງຽບປະເລີຍວ່າຊັ້ນຫັ້ນນະ ປະມານນີ້. ແຕ່ບ່າວນິວກໍເຊື່ອແດ່ບໍ່ເຊື່ອແດ່ແຫຼະພີ່ນ້ອງເອີຍເນາະ ເພາະວ່າຮູ້ໜ້າບໍ່ຮູ້ໃຈຫັ້ນແຫຼະ ຄືວ່າຫັ້ນແຫຼະພີ່ນ້ອງເອີຍເນາະ. ກະບ່າວນິວກໍຢາກຖາມນ້ອງເພິ່ນຢູ່ ແຕ່ວ່າຢ້ານນ້ອງເພິ່ນເສຍໃຈນະ ວ່າເຮົາຊິໄປຖາມນ້ອງເພິ່ນແນວນັ້ນຫັ້ນນະ. ແຕ່ວ່າໄດ້ຍິນທາງບ່າວລີຖາມແລ້ວກໍໂອເຄ ດຽວບ່າວນິວຊິຖາມເບິ່ງເນາະພີ່ນ້ອງເນາະ ມັນເປັນຕາມຄືເພິ່ນວ່າບໍ່ຫັ້ນນະພີ່ນ້ອງເອີຍເນາະ. ເລື່ອງທີ່ວ່າເຄີຍມີຜົວ ແລະສາເຫດທີ່ວ່າຜົວປະຫາ ສາເຫດທີ່ວ່າຜົວປະນະ ຍ້ອນວ່າແມ່ນ້ອງນ້ອຍນີ້ນະ ເອີ້ນຄ່າດອງແພງເກີນໂພດວ່າຊັ້ນຫັ້ນນະ. ແຕ່ວ່າຊາວບ້ານຄົນນັ້ນນະ ບ່າວນິວກະບໍ່ຈື່ໜ້າເພິ່ນເດີພີ່ນ້ອງເດີ. ບ່າວນິວໜ້າຈະໄດ້ຍິນຢູ່ໃນບ່ອນ ໄດ້ແວ່ວໆມາຊະເນາະພີ່ນ້ອງເນາະ. ໄດ້ຍິນມາຈາກແຖວຕະຫຼາດນັ້ນແຫຼະພີ່ນ້ອງເອີຍເນາະ ແວ່ວໆມາແຖວນັ້ນແຫຼະ. ເຮົາກໍບໍ່ຮູ້ວ່າເພິ່ນອິດສາມິດສະຍານ້ອງນ້ອຍບໍ່ຫັ້ນນະ ຫຼືວ່າແນວໃດ ຫຼືວ່າມີຄວາມໃນໃຈກັນບໍ່ ທີ່ວ່າມາເວົ້າແນວນີ້ຫັ້ນນະ ຫຼືວ່າໃສ່ຮ້າຍນ້ອງນ້ອຍບໍ່ ເຮົາກໍບໍ່ຮູ້ພີ່ນ້ອງເອີຍເນາະ. ແຕ່ວ່າບ່າວນິວກໍມາເລົ່າສູ່ພີ່ນ້ອງຟັງຕາມທີ່ບ່າວນິວໄດ້ຍິນມາເນາະພີ່ນ້ອງເນາະ. ກະແລ້ວແຕ່ເພິ່ນເນາະພີ່ນ້ອງເນາະ ຄະແນນວ່າແນວໃດກະແລ້ວແຕ່ເນາະພີ່ນ້ອງເນາະ. ຕາມບ່າວນິວໄປອັນນັ້ນ ເພິ່ນກະຖາມນ້ອງນ້ອຍ ຍັງຄາໃຈຢູ່ເນາະພີ່ນ້ອງເນາະ. ກະນີ້ແຫຼະ ດຽວເບິ່ງ ດຽວບ່າວນິວຊິລອງເຂົ້າໄປຖາມເບິ່ງເພິ່ນເນາະພີ່ນ້ອງເນາະ ວ່າເຄີຍມີແທ້ບໍ່ຫັ້ນນະ ຄາໃຈຫັ້ນນະພີ່ນ້ອງເອີຍ. ແຕ່ວ່າເບິ່ງໃນຄລິບບ່າວລີ ນ້ອງເພິ່ນວ່າບໍ່ເຄີຍມີຫັ້ນນະພີ່ນ້ອງເອີຍເນາະ. ແຕ່ວ່າຄຳຖາມນີ້ຕ່າງກັນ ບ່າວນິວກັບບ່າວລີເນາະ ແຕ່ວ່າເຄີຍມີຜົວຄືກັນ ແຕ່ວ່າຕ່າງກັນຢູ່. ອັນນີ້ກໍເຄີຍໄດ້ຍິນມາຢູ່ ແຕ່ວ່າບໍ່ຢາກເວົ້າ ຢ້ານນ້ອງເພິ່ນເສຍໃຈພີ່ນ້ອງເອີຍ ວ່າເຮົານີ້ບໍ່ໄວ້ໃຈນ້ອງເພິ່ນບໍ່ຫັ້ນນະ. ແຕ່ວ່າບັດນີ້ກະດຽວຊິລອງໄປຖາມເບິ່ງນະພີ່ນ້ອງເນາະ. ນີ້ແຫຼະພີ່ນ້ອງເອີຍເນາະ ເລື່ອງປະເດັນນ້ອງນ້ອຍກໍມີເທົ່ານີ້ແຫຼະ. ຢ້ານເພິ່ນມາເວົ້າກໍຍ້ອນຢ້ານເພິ່ນ ຄັນມັນບໍ່ແມ່ນເລື່ອງແທ້ກໍຍ້ອນວ່າຊາວບ້ານຜູ້ນັ້ນເພິ່ນອິດສາເນາະພີ່ນ້ອງເນາະ. ຄັນວ່າມັນແມ່ນເລື່ອງແທ້ກໍນ້ອງນ້ອຍຕົວະເຮົາ. ອາຍຸນ້ອຍສ່ຳນີ້ໜ້າຈະບໍ່ມີຕິເນາະພີ່ນ້ອງເນາະ. ອາຍຸຫາແຕ່ 13 ປີ ບໍ່ ບ່າວຈອດ? ເຈົ້າວ່າ ຕາມທີ່ເຈົ້າສຳຜັດມາເຄີຍບໍ່ເຈົ້າວ່າ? ບໍ່ ໜ້າຈະບໍ່ດອກເນາະ 13 ປີນີ້ເນາະ. ຍັງບໍ່ເຄີຍເຫັນນະ 13 ປີ. ຈັກແລ້ວເຮີ້ຍ ເນາະ ເນາະ. ຄືແບບໃກ້ເຮືອນພີ່ນ້ອງເຮົາເດ້ ໃກ້ເຮືອນພີ່ນ້ອງຂ້ອຍຢູ່ຄຸ້ມ 4 ນີ້ນະ. 13 ປີໄດ້ລູກຫັ້ນເດ້ ກໍອາດຈະເປັນໄປໄດ້ນະພີ່ນ້ອງເອີຍ. ແຕ່ເຮົາກໍບໍ່ເຊື່ອໃຜອອກໃຜ ບໍ່ ອັນນັ້ນແຫຼະພີ່ນ້ອງເອີຍ ບໍ່ເພິ່ງຕັດສິນເນາະພີ່ນ້ອງເນາະ ຖາມກັບປາກນ້ອງເພິ່ນ. ຄະແນນມັນບໍ່ແມ່ນເລື່ອງແທ້ ກໍຍ້ອນວ່າເພິ່ນອິດສາ ເພິ່ນກໍຢາກເວົ້າພີ່ນ້ອງເອີຍເນາະ. ຄືຮູ້ແຫຼະ ຄົນເພິ່ນອິດສາເພິ່ນກໍຢາກເວົ້າ. ແນວແມ່ນເລື່ອງແທ້ກໍແປວ່ານ້ອງນ້ອຍບໍ່ເຄີຍບອກເຮົາເນາະພີ່ນ້ອງເນາະ. ແຕ່ ຕ່ວ່າເຮົາກໍເຄີຍຖາມຢູ່ວ່າເຄີຍມີແຟນມາແລ້ວບໍ່ ເພິ່ນກໍວ່າບໍ່ເຄີຍວ່າ. ກໍຢ່າດອກພີ່ນ້ອງເອີຍເນາະ ເລື່ອງຂອງໃຜມັນພີ່ນ້ອງເອີຍເນາະ ກໍມີແຕ່ຖາມພໍນັ້ນພີ່ນ້ອງເອີຍເນາະ ຫາຍຄາໃຈຫັ້ນແຫຼະພີ່ນ້ອງເອີຍ. ໄປ ໂອເຄພີ່ນ້ອງເອີຍ ດຽວບ່າວນິວຊິຖ້າເພິ່ນເຄື່ອນສົບມາກ່ອນນະພີ່ນ້ອງເນາະ. ນີ້ແຫຼະພີ່ນ້ອງເອີຍ ມາຖ້າຢູ່ປ່າຊ້າ. ວ່າມີແຜນຢາກຂຶ້ນເຊໂປນຢູ່ພີ່ນ້ອງເອີຍເນາະ ນຳບ່າວນິວກໍໄດ້ ຈັກຊິມື້ໃດ ໃຈກໍຢາກຂຶ້ນຢູ່ ເພາະວ່າມີງານຢູ່ພຸ້ນແດ່ພີ່ນ້ອງເອີຍເນາະ ຂອງນ້ອງດອກແຄພີ່ນ້ອງເອີຍ ຫຼືວ່າສາວດອກແຄເນາະພີ່ນ້ອງເນາະ ມີນຳບ່າວນິວ 500 ບາດເດີພີ່ນ້ອງເດີ. 500 ບາດນີ້ກະມີແຕ່ມື້ໄປກໍຊິໄປຫາຊື້ຊີ້ນຊື້ຫຍັງແຫຼະ ໄປຝາກເພິ່ນເນາະພີ່ນ້ອງເນາະ 500 ມີງົບມາຢູ່ 500 ແລ້ວກະມີອີກກ້ອນໜຶ່ງພີ່ນ້ອງເອີຍເນາະ ໃຫ້ພີ່ນ້ອງເດົາເດີພີ່ນ້ອງເດີ ມີກ້ອນໜຶ່ງຈຳນວນ 2 ລ້ານພີ່ນ້ອງເອີຍເນາະ ມັນເປັນທາງແມ່ຮັກບ່າວນິວເອງນີ້ແຫຼະ ເພິ່ນນັ້ນຝາກໄວ້ພີ່ນ້ອງເອີຍເນາະ ຈຳນວນ 2 ລ້ານ ມີແຕ່ລໍລຸ້ນລໍຊົມເບິ່ງເນາະພີ່ນ້ອງເນາະ ຊິເປັນຂອງໃຜເດີພີ່ນ້ອງເດີ ຈຳນວນເງິນ 2 ລ້ານນີ້ພີ່ນ້ອງເອີຍ. ໄປ ໂອເຄພີ່ນ້ອງເອີຍ ຍືດຍາວເນາະພີ່ນ້ອງເນາະ ແຮງເວົ້າແຮງຍືດແຮງຍາວພີ່ນ້ອງ ປະເດັນນ້ອງນ້ອຍກະມີພຽງສ່ຳນີ້ແຫຼະພີ່ນ້ອງເອີຍ ດຽວຈັ່ງຊິໄປທັກໄປຖາມເພິ່ນນະພີ່ນ້ອງເນາະ. ສຳລັບບ່າວນິວໃນມື້ນີ້ກະຟັງເບິ່ງພີ່ນ້ອງ ຈັກຊິໄດ້ອອກບໍ່ວຽກເນາະ ຫຼືວ່າແນວໃດກໍຈັ່ງວ່າກັນອີກເທື່ອໜຶ່ງນະພີ່ນ້ອງເນາະ. ສຳລັບຄລິບນີ້ກໍຂໍໃຫ້ພີ່ນ້ອງຢູ່ດີມີແຮງໝົດທຸກຜູ້ທຸກຄົນເດີພີ່ນ້ອງເອີຍເນາະ ປອດໂລກໄພໄຂ້ເຈັບເດີພີ່ນ້ອງເດີເນາະ. ໂດຍ ສະບາຍດີ ບາຍບາຍ ອາຈອດ ບາຍບາຍ.